ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ມື້ທີ 13 ຂອງການດຳເນີນກອງປະຊຸມສະພາແຫ່ງຊາດ, ເຊິ່ງທີ່ປະຊຸມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສະພາແຫ່ງຊາດເທື່ອທີ 8, 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ທ່ານຜູ້ຊົມທີ່ເຄົາລົບ, ໃນມື້ທີ 13 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ນີ້, ພາກເຊົ້າທີ່ປະຊຸມແມ່ນໄດ້ມີການຮັບຟັງກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງທາງສະພາແຫ່ງຊາດເທື່ອທີ 8, ທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ພ້ອມກັບແຜນການກໍ່ສ້າງກົດໝາຍ ແລະ ປັບປຸງກົດໝາຍໃນ 5 ປີຕໍ່ໜ້າ 2026 ເຖິງ 2030 ຂອງສະພາແຫ່ງຊາດຊຸດທີ 10. ວັນທີ 25 ມິຖຸນາ 2025 ເປັນມື້ທີ 13 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ດຳເນີນພາຍໃຕ້ການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ໄດ້ຕາງໜ້າໃຫ້ແກ່ຄະນະປະຈຳສະພາແຫ່ງຊາດ ລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງສະພາແຫ່ງຊາດເທື່ອທີ 8, ທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ຄະນະປະຈຳສະພາແຫ່ງຊາດໄດ້ເອົາໃຈໃສ່ຊີ້ນຳການຈັດຕັ້ງປະຕິບັດວຽກງານຮອບດ້ານ, ເຮັດໃຫ້ການຈັດຕັ້ງປະຕິບັດວຽກງານໄດ້ຮັບຜົນສຳເລັດຫຼາຍດ້ານ ເປັນຕົ້ນ ສຳເລັດການປັບປຸງຮຽບຮຽງກົດໝາຍຈຳນວນ 10 ສະບັບ ທີ່ໄດ້ຮັບຮອງເອົາຢູ່ໃນກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ແລະ ໄດ້ນຳສະເໜີປະທານປະເທດອອກລັດຖະດຳລັດປະກາດໃຊ້ຢ່າງເປັນທາງການຈຳນວນ 8 ສະບັບ, ສຳເລັດການປັບປຸງຮຽບຮຽງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງປີ 2025 ແລະ ກົດໝາຍຈຳນວນ 2 ສະບັບ, ສຳເລັດການປັບປຸງຮຽບຮຽງເນື້ອໃນຮ່າງກົດໝາຍຈຳນວນ 3 ສະບັບ, ໄດ້ກະກຽມຄວາມພ້ອມຮອບດ້ານຂອງບັນດາຮ່າງກົດໝາຍຈຳນວນ 10 ສະບັບ ທີ່ຈະນຳເຂົ້າພິຈາລະນາຮັບຮອງກອງປະຊຸມສະໄໝສາມັນເທື່ອທີ 9, ໄດ້ພິຈາລະນາຮັບຮອງເອົາບັນຫາທີ່ສຳຄັນພື້ນຖານຂອງປະເທດຊາດ ຢູ່ກອງປະຊຸມສະໄໝສາມັນເທື່ອທີ 8 ແລະ ສະໄໝວິສາມັນເທື່ອທີ 2 ຈຳນວນ 18 ຫົວຂໍ້, ໄດ້ຮັບຮອງເອົາການສະເໜີຂອງທ່ານນາຍົກລັດຖະມົນຕີກ່ຽວກັບການຍົກຍ້າຍ, ແຕ່ງຕັ້ງຄືນໃໝ່ ແລະ ພັກການຮັບອຸດໜູນບຳນານຂອງສະມາຊິກລັດຖະບານຈຳນວນ 12 ທ່ານ ແລະ ບັນຫາອື່ນໆ. ສອງ ຈັດຕັ້ງການຮັບຄຳສະເໜີຜ່ານໂທລະສັບສາຍດ່ວນ ກອງປະຊຸມສະໄໝສາມັນເທື່ອທີ 8 ແລະ ກອງປະຊຸມສະໄໝວິສາມັນເທື່ອທີ 2 ຊຶ່ງສາມາດສັງລວມໄດ້ທັງໝົດ 552 ເລື່ອງ. ໃນນີ້ໄດ້ສົ່ງໃຫ້ບັນດາກຳມາທິການ, ບັນດາກະຊວງອົງການ ແລະ ສະພາປະຊາຊົນແຂວງເພື່ອແກ້ໄຂ. ນອກນັ້ນຍັງໄດ້ມອບໝາຍໃຫ້ກະຊວງອົງການ 18 ພາກສ່ວນ ຊີ້ແຈງຕໍ່ຄຳຊັກຖາມ 26 ຫົວຂໍ້ ຢູ່ກອງປະຊຸມສະພາແຫ່ງຊາດ. ໃນໄລຍະ 6 ເດືອນຕົ້ນປີ 2025 ຜ່ານມາ, ສະພາແຫ່ງຊາດໄດ້ຮັບຄຳສະເໜີຄຳຮ້ອງຂໍຄວາມເປັນທຳຂອງປະຊາຊົນຈຳນວນ 142 ເລື່ອງ. ຄຳຮ້ອງທີ່ຄ້າງມາແຕ່ປີ 2024 ມີຈຳນວນ 589 ເລື່ອງ, ລວມທັງໝົດເປັນ 731 ເລື່ອງ. ມາຮອດປັດຈຸບັນ, ຄະນະປະຈຳສະພາແຫ່ງຊາດໄດ້ພິຈາລະນາຈຳນວນ 76 ເລື່ອງ, ຈັດກອງປະຊຸມຮ່ວມກັບພາກສ່ວນທີ່ກ່ຽວຂ້ອງຈຳນວນ 6 ຄັ້ງ ເພື່ອປຶກສາຫາລືຄຳຮ້ອງຂໍຄວາມເປັນທຳຈຳນວນ 23 ເລື່ອງ, ຕ້ອນຮັບ ແລະ ໃຫ້ຄຳປຶກສາແກ່ປະຊາຊົນໄດ້ຈຳນວນ 254 ເທື່ອຄັ້ງ. ຕໍ່ກັບແຜນການສ້າງກົດໝາຍ ແລະ ປັບປຸງກົດໝາຍ 5 ປີຕໍ່ໜ້າ 2026 ເຖິງ 2030 ຂອງສະພາແຫ່ງຊາດຊຸດທີ 10, ທ່ານ ຄຳແພງ ວິລະພັນ ປະທານກຳມາທິການກົດໝາຍ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງເຫດຜົນຂອງການຈັດຕັ້ງປັບປຸງກົດໝາຍ ກໍຄືແຜນການສ້າງກົດໝາຍໃນຕໍ່ໜ້າ ຕາມແຜນການສ້າງ ແລະ ປັບປຸງກົດໝາຍ 5 ປີຂອງສະພາແຫ່ງຊາດຊຸດທີ 9 2021 ເຖິງ 2025 ມີກົດໝາຍຈຳນວນທັງໝົດ 96 ສະບັບ, ກົດໝາຍສ້າງໃໝ່ 38 ສະບັບ, ປັບປຸງ 58 ສະບັບ, ເຊິ່ງຕະຫຼອດອາຍຸການຂອງສະພາແຫ່ງຊາດຊຸດທີ 9 ສາມາດສ້າງ ແລະ ປັບປຸງກົດໝາຍໄດ້ທັງໝົດ 85 ສະບັບ, ເທົ່າກັບ 88.54 ສ່ວນຮ້ອຍຂອງແຜນການ. ໃນນັ້ນມີກົດໝາຍສ້າງໃໝ່ 23 ສະບັບ, ປັບປຸງ 62 ສະບັບ, ເຊິ່ງມາຮອດປັດຈຸບັນນີ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີກົດໝາຍທັງໝົດ 170 ສະບັບ, ພິເສດໃນກອງປະຊຸມສະພາແຫ່ງຊາດຊຸດທີ 9 ຍັງໄດ້ຄົ້ນຄວ້າປັບປຸງ ແລະ ສະເໜີກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ພິຈາລະນາຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025. ສ່ວນແຜນການສ້າງ ແລະ ປັບປຸງກົດໝາຍ 5 ປີຕໍ່ໜ້າຂອງສະພາແຫ່ງຊາດຊຸດທີ 9 ຜ່ານການຄົ້ນຄວ້າສັງລວມ ໜັງສືສະເໜີ ແລະ ການຢັ້ງຢືນຄວາມພ້ອມຂອງບັນດາອົງການທີ່ກ່ຽວຂ້ອງ ມີກົດໝາຍຈຳນວນ 78 ສະບັບ, ສ້າງໃໝ່ 19 ສະບັບ, ປັບປຸງ 59 ສະບັບ. ດ້ານອ່ອນຂໍ້ຄົງຄ້າງ ການຄົ້ນຄວ້າແຜນການສ້າງ ແລະ ປັບປຸງກົດໝາຍ 5 ປີທີ່ຜ່ານມາ ຍັງມີກະຊວງ, ອົງການຈຳນວນໜຶ່ງ ບໍ່ທັນໄດ້ຄົ້ນຄວ້າເລິກເຊິ່ງແທດເຖິງເທົ່າທີ່ຄວນ, ຈຶ່ງເຮັດໃຫ້ການກຳນົດບັນດາກົດໝາຍເຂົ້າໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີຫັ້ນ ຈຳນວນໜຶ່ງບໍ່ທັນຕອບສະໜອງກັບຄວາມຮຽກຮ້ອງຕ້ອງການວຽກງານຕົວຈິງ. ກົດໝາຍຈຳນວນໜຶ່ງໄດ້ກຳນົດໃນແຜນການ, ແຕ່ບໍ່ສາມາດນຳສະເໜີສະພາແຫ່ງຊາດພິຈາລະນາຮັບຮອງເອົາທັນຕາມກຳນົດເວລາ. ແຕ່ກົງກັນຂ້າມ, ກົດໝາຍຈຳນວນໜຶ່ງບໍ່ນອນໃນແຜນການສ້າງ ແລະ ປັບປຸງກົດໝາຍ, ພັດມີຄວາມຈຳເປັນຕ້ອງໄດ້ນຳມາພິຈາລະນາຮັບຮອງເອົາຢູ່ໃນກອງປະຊຸມຂອງສະພາແຫ່ງຊາດ. ການຄົ້ນຄວ້າສ້າງ ແລະ ປັບປຸງກົດໝາຍຂອງບາງກະຊວງ, ອົງການ ຍັງມີລັກສະນະຊັກຊ້າ, ບໍ່ໄປຕາມຂັ້ນຕອນທີ່ກົດໝາຍໄດ້ກຳນົດໄວ້. ພາຍຫຼັງທີ່ໄດ້ຮັບຟັງການລາຍງານແລ້ວ, ທ່ານປະທານກອງປະຊຸມກໍໄດ້ມີຄຳເຫັນໃຫ້ທິດຊີ້ນຳຕໍ່ກັບການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ເຂົ້າໃນວຽກງານຂອງສະພາແຫ່ງຊາດ, ໂດຍສະເພາະແມ່ນວຽກງານແຜນການເຄື່ອນໄຫວວຽກງານຂອງສະພາແຫ່ງຊາດເທື່ອທີ 8, ທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9, ການສ້າງ ແລະ ປັບປຸງກົດໝາຍ 5 ປີ 2026 ເຖິງ 2030 ຂອງສະພາແຫ່ງຊາດຊຸດທີ 10 ເຮັດໃຫ້ແຜນການດັ່ງກ່າວນີ້ມີຄວາມສອດຄ່ອງ, ສົມບູນ ແລະ ຖືກຮັບຮອງເອົາໃນວາລະສຸດທ້າຍຂອງກອງປະຊຸມ. ຈາກນັ້ນ, ສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດຄຳເຫັນເຂົ້າໃສ່ແຜນວຽກຂອງສະພາແຫ່ງຊາດຢ່າງກົງໄປກົງມາ ແລະ ຊົມເຊີຍຕໍ່ກັບຜົນສຳເລັດຂອງວຽກງານທີ່ບັນດາທ່ານສະມາຊິກສະພາແຫ່ງຊາດຍາດມາໄດ້ ແລະ ສະເໜີກວດຄືນບາງບັນດາແຜນວຽກທີ່ວາງໄວ້ນັ້ນ ຈະມີຜົນສຳເລັດຫຼືບໍ່ ຫຼື ຈະມີການຄົ້ນຄວ້າບາງໜ້າວຽກ ເພື່ອເຮັດໃຫ້ແຜນວຽກຕ່າງໆສາມາດປະຕິບັດໄດ້ຕາມແຜນທີ່ວາງໄວ້. ທັງໝົດນີ້ກໍຄືຄວາມຄືບໜ້າໃນການດຳເນີນກອງປະຊຸມສະພາສຳລັບພາກເຊົ້າ, ສ່ວນວ່າພາກບ່າຍຈະມີຂຶ້ນແນວໃດ, ທີມຂ່າວໂທລະພາບແຫ່ງຊາດຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມອີກ. ພັນງາ ສຸທິພົງ ລາຍງານຈາກສະພາແຫ່ງຊາດ. ໄປເບິ່ງຕໍ່ທີ່ການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ເປັນວາລະປະກອບຄຳຄິດຄຳເຫັນຕໍ່ການປັບປຸງຮ່າງກົດໝາຍວ່າດ້ວຍປ້າຍ ສະເໜີໂດຍກະຊວງວັດທະນະທຳ ແລະ ການທ່ອງທ່ຽວ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍປ້າຍ ສະບັບເລກທີ 50/ສພຊ ລົງວັນທີ 21 ສິງຫາ 2018 ໄດ້ເປັນເຄື່ອງມືທີ່ສຳຄັນໃນການຄຸ້ມຄອງ, ຕິດຕາມ, ກວດກາວຽກງານປ້າຍໃຫ້ເປັນລະບຽບຮຽບຮ້ອຍ, ມີຄວາມຖືກຕ້ອງ, ມີລັກສະນະຊາດ, ກ້າວໜ້າ, ມະຫາຊົນ ແລະ ມີຄວາມເປັນເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ໃຫ້ສັງຄົມມີຄວາມຮັບຮູ້ເຂົ້າໃຈການຄຸ້ມຄອງປ້າຍດ້ວຍກົດໝາຍນັບມື້ນັບຫຼາຍຂຶ້ນ, ໂດຍສະເພາະຜູ້ດຳເນີນທຸລະກິດກ່ຽວກັບປ້າຍ, ຜູ້ນຳໃຊ້ປ້າຍ ແລະ ອົງການຄຸ້ມຄອງວຽກງານປ້າຍ, ຂະແໜງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ມີນິຕິກຳເປັນບ່ອນອີງໃນການເຄື່ອນໄຫວວຽກງານປ້າຍຢ່າງເປັນລະບົບ, ສາມາດແກ້ໄຂບັນຫາປ້າຍໂຄສະນາທີ່ບໍ່ຖືກຕ້ອງດີຂຶ້ນເທື່ອລະກ້າວ, ຮັກສາໄດ້ຄວາມໝັ້ນຄົງຂອງຊາດ. ມາເຖິງປັດຈຸບັນ, ການພັດທະນາເສດຖະກິດສັງຄົມໄດ້ມີການຂະຫຍາຍຕົວຢ່າງໄວວາ, ການໂຄສະນາດ້ວຍປ້າຍໄດ້ມີການຂະຫຍາຍຕົວນັບມື້ນັບຫຼາຍຂຶ້ນດ້ວຍຫຼາຍຮູບແບບ, ສີສັນ, ມີບັນດາບໍລິສັດອອກແບບຕິດຕັ້ງປ້າຍເກີດຂຶ້ນຫຼວງຫຼາຍ, ສາມາດສ້າງວຽກເຮັດງານທຳ ແລະ ສ້າງລາຍຮັບໃຫ້ແກ່ຄອບຄົວ, ສັງຄົມ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ. ໃນໄລຍະຜ່ານມາ, ການປະຕິບັດກົດໝາຍວ່າດ້ວຍປ້າຍຍັງມີບັນຫາຄົງຄ້າງທີ່ມີການລະເມີດຕໍ່ກົດໝາຍວ່າດ້ວຍປ້າຍ ເປັນຕົ້ນ ການຂຽນຕົວໜັງສືຕ່າງປະເທດຢູ່ດ້ານເທິງຕົວໜັງສືລາວ, ຂຽນຕົວໜັງສືຕ່າງປະເທດຢູ່ລຸ່ມແຕ່ໃຫຍ່ກວ່າພາສາລາວ, ຄວາມຮຸ່ງແຈ້ງຂອງພາສາລາວ, ພາສາຕ່າງປະເທດໃນປ້າຍເອເລັກໂຕຣນິກຍາມກາງຄືນບໍ່ເທົ່າກັນ, ຕົວໜັງສືລາວໃນປ້າຍບໍ່ຖືກຫຼັກໄວຍາກອນ, ບໍ່ອະນຸຍາດເນື້ອໃນປ້າຍໂຄສະນາ ແລະ ບໍ່ຂໍດຳເນີນທຸລະກິດການບໍລິການອອກແບບຕິດຕັ້ງຝ່າຍໂຄສະນາ, ຍັງມີບໍລິສັດ, ຮ້ານຜະລິດຕິດຕັ້ງປ້າຍບໍ່ຂໍອະນຸຍາດການດຳເນີນທຸລະກິດ, ເຮືອນຢູ່ອາໄສກໍສາມາດຊື້ເຄື່ອງຈັກພິມມາຕິດຕັ້ງ, ບໍລິການພິມປ້າຍແບບຊະຊາຍ, ຫຼົບຫຼີກພັນທະ ແລະ ບໍ່ຂໍອະນຸຍາດເນື້ອໃນຮູບແບບປ້າຍ, ຈຶ່ງເຮັດໃຫ້ເກີດມີປ້າຍຈຳນວນໜຶ່ງທີ່ບໍ່ຖືກຕ້ອງ, ທັງເຮັດໃຫ້ເສຍລາຍຮັບເຂົ້າງົບປະມານ ແລະ ບັນຫາອື່ນໆ. ໂຄງປະກອບຂອງຮ່າງກົດໝາຍວ່າດ້ວຍປ້າຍສະບັບປັບປຸງມີທັງໝົດ 11 ພາກ, ຫົກໝວດ, 56 ມາດຕາ. ຜ່ານການຈັດຕັ້ງປະຕິບັດວຽກງານປ້າຍ ນັບແຕ່ປະກາດໃຊ້ກົດໝາຍວ່າດ້ວຍປ້າຍປີ 2018 ເປັນຕົ້ນມາ, ເຫັນວ່າຍັງພົບຄວາມຫຍຸ້ງຍາກ ແລະ ມີຫຼາຍບັນຫາ, ຈຶ່ງເປັນເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍປ້າຍ ດັ່ງນີ້. ໜຶ່ງ, ເພື່ອເຮັດໃຫ້ວຽກງານປ້າຍໄດ້ຮັບການຈັດຕັ້ງປະຕິບັດຢ່າງຖືກຕ້ອງ, ມີຄວາມເປັນເອກະພາບ, ສາມາດຮັກສາໄດ້ລັກສະນະຊາດກ້າວໜ້າ ແລະ ມະຫາຊົນ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ສອງ, ປັບປຸງສາຍພົວພັນການດຳເນີນທຸລະກິດກ່ຽວກັບປ້າຍໃຫ້ສອດຄ່ອງ. ສາມ, ແກ້ໄຂການແບ່ງຂັ້ນຄຸ້ມຄອງ ແລະ ເກັບລາຍຮັບວິຊາການເຂົ້າງົບປະມານໃຫ້ບັນລຸຕາມຄາດໝາຍ. ສີ່, ແກ້ໄຂການຜະລິດ ແລະ ການຫ້າມນຳເຂົ້າປ້າຍຈາກຕ່າງປະເທດ ທີ່ຂຽນຕົວໜັງສືບໍ່ຖືກຕ້ອງ, ບໍ່ຖືກຕາມຫຼັກໄວຍາກອນລາວ, ສີສັນຂອງປ້າຍບໍ່ສອດຄ່ອງກັບເອກະລັກວັດທະນະທຳຂອງ ສປປ ລາວ. ຫ້າ, ກຳນົດຮູບແບບປ້າຍໃຫ້ຄົບຖ້ວນ, ເຮັດໃຫ້ການຄຸ້ມຄອງງ່າຍຂຶ້ນ. ແລະ ກໍຫົກ, ກຳນົດການຂໍອະນຸຍາດນຳໃຊ້ປ້າຍ, ການດຳເນີນທຸລະກິດປ້າຍ, ການກຳນົດໄລຍະເວລານຳໃຊ້ປ້າຍໃຫ້ຄົບຖ້ວນ ແລະ ບັນຫາອື່ນໆ. ເພື່ອປັບປຸງກົດໝາຍວ່າດ້ວຍປ້າຍ, ປະທານກອງປະຊຸມໄດ້ມີຄຳເຫັນໃຫ້ທິດຊີ້ນຳ, ຄຳເຈາະຈີ້ມ ແລະ ມີຈຸດສຸມແກ່ບັນດາທ່ານສະມາຊິກສະພາແຫ່ງຊາດ. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດຄຳເຫັນເຂົ້າໃສ່ຮ່າງກົດໝາຍ, ເຊິ່ງສ່ວນຫຼາຍແມ່ນສະແດງຄວາມຊົມເຊີຍຕໍ່ຄະນະຮັບຜິດຊອບ, ກໍຄືອະນຸກຳມະການຮ່າງກົດໝາຍສະບັບປັບປຸງຂຶ້ນມາ, ເຫັນວ່າໄດ້ມີຫຼາຍອັນ ເຫັນວ່າມີຄວາມຮັດກຸມ, ສອດຄ່ອງກັບສະພາບໃນປັດຈຸບັນຂອງປະເທດເຮົາ, ແຕ່ກໍເຫັນວ່າຍັງມີບາງມາດຕາ, ໝວດ ຍັງມີຄຳສັບຊ້ຳກັນ, ຄວນຕັດອອກ, ເພີ່ມເຂົ້າໃສ່ຕື່ມ ແລະ ຈັດລຽງຄືນໃໝ່ ເພື່ອເຮັດໃຫ້ເນື້ອໃນຮ່າງກົດໝາຍສະບັບນີ້ມີຄວາມສົມບູນຖືກຕ້ອງ, ຖືກນຳໄປຈັດຕັ້ງປະຕິບັດໄດ້ມີປະສິດທິຜົນ ແລະ ເປັນເຄື່ອງມືໃນການຈັດຕັ້ງປະຕິບັດວຽກງານປ້າຍ, ໂດຍສະເພາະແມ່ນການຄຸ້ມຄອງປ້າຍໃນທົ່ວປະເທດ. ໄປເບິ່ງຕໍ່ທີ່ກອງປະຊຸມປຶກສາຫາລືສ້າງຄວາມເຂົ້າໃຈ ແລະ ເປັນເອກະພາບ ເພື່ອກະກຽມລົງຊຸກຍູ້ເນື້ອໃນກອງປະຊຸມໃຫຍ່ອົງຄະນະພັກກະຊວງ, ອົງການ ແລະ ທ້ອງຖິ່ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນມື້ນີ້ທີ່ຫ້ອງວ່າການສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ເພັດ ພົມພິພັກ ກຳມະການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ມີຄະນະພັກ, ຫ້ອງວ່າການສູນກາງພັກ ພ້ອມດ້ວຍຄະນະຮັບຜິດຊອບ ລົງຊ່ວຍວຽກກະກຽມເນື້ອໃນກອງປະຊຸມໃຫຍ່ຂອງພັກຢູ່ຂັ້ນສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ທັງນີ້ກໍເພື່ອກະກຽມຄວາມພ້ອມຮອບດ້ານ, ໂດຍສະເພາະແມ່ນພະນັກງານຂອງຫ້ອງວ່າການສູນກາງພັກ ທີ່ຈະລົງໄປຊ່ວຍຊຸກຍູ້ການກະກຽມເນື້ອໃນເອກະສານກອງປະຊຸມໃຫຍ່ອົງຄະນະພັກກະຊວງ, ອົງການ ແລະ ທ້ອງຖິ່ນ ໃຫ້ກຳແໜ້ນເນື້ອໃນຈິດໃຈ, ຄຳເຫັນຊີ້ນຳຂອງຂັ້ນເທິງໃຫ້ເລິກເຊິ່ງ. ພ້ອມດຽວກັນນີ້ກໍເພື່ອສ້າງຄວາມເຂົ້າໃຈ ແລະ ຄວາມເປັນເອກະພາບຕໍ່ພາລະບົດບາດ, ສິດ, ໜ້າທີ່, ຄວາມຮັບຜິດຊອບຂອງຫ້ອງວ່າການສູນກາງພັກ, ກໍຄືຄະນະຮັບຜິດຊອບທີ່ຈະລົງຊຸກຍູ້ການກະກຽມເນື້ອໃນເອກະສານກອງປະຊຸມໃຫຍ່ຂອງພັກໃຫ້ໄປຖືກທິດ ແລະ ລວງດຽວກັນ, ຍົກສູງຄຸນນະພາບໃນການປະຕິບັດໜ້າທີ່ໃຫ້ມີປະສິດທິພາບ ແລະ ປະສິດທິຜົນຕາມລະດັບຄາດໝາຍຂອງຂັ້ນເທິງ. ທີ່ປະຊຸມໄດ້ມີການສະຫຼຸບຄວາມຄືບໜ້າໃນການກະກຽມຜ່ານມາ ແລະ ຄວາມຮູ້ກ່ຽວກັບລາຍງານການເມືອງກອງປະຊຸມໃຫຍ່ຂອງພັກ ໂດຍສະຫາຍ ຄຳຜາ ພິມມະສອນ ແລະ ສະຫາຍ ຜາຄຳ ອິນແສງ ຮອງຫົວໜ້າຫ້ອງວ່າການສູນກາງພັກ, ເຊິ່ງຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນແລກປ່ຽນຕໍ່ບັນຫາຈຳນວນໜຶ່ງ ກ່ຽວກັບໂຄງສ້າງ ແລະ ເນື້ອໃນຮ່າງລາຍງານການເມືອງ, ເອກະສານປິ່ນອ້ອມຈຳນວນໜຶ່ງ ເປັນຕົ້ນກໍແມ່ນແຜນດຳເນີນງານ, ມະຕິ ແລະ ເອກະສານອື່ນໆ. ໃນວັນທີ 24 ມິຖຸນາ 2025 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເປັນເຈົ້າພາບຈັດກອງປະຊຸມຄະນະກຳມະການດ້ານການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ ຄັ້ງທີ 55 ຢູ່ທີ່ແຂວງຫຼວງພະບາງ. ກອງປະຊຸມຄະນະກຳມະການດ້ານການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງຄັ້ງທີ 55 ໂດຍການເປັນປະທານຂອງທ່ານນາງ ພອນມາລີ ອິນທະພົມ ຫົວໜ້າກົມພັດທະນາການທ່ອງທ່ຽວ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຜູ້ຕາງໜ້າຈາກບັນດາປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ ຫຼື GMS ປະກອບມີລາວ, ໄທ, ຫວຽດນາມ, ມຽນມາ, ກຳປູເຈຍ, ຈີນ, ສູນອາຊຽນຈີນ, ສູນອາຊຽນຍີ່ປຸ່ນ, ອົງການຈັດຕັ້ງສາກົນ ພ້ອມດ້ວຍໜ່ວຍງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ມີການປຶກສາຫາລືບັນຫາສຳຄັນຕ່າງໆ ກ່ຽວກັບການທ່ອງທ່ຽວຂອງບັນດາປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ ຫຼື GMS ເປັນຕົ້ນ ຜູ້ຕາງໜ້າຈາກບັນດາປະເທດສະມາຊິກ GMS ໄດ້ມີການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານຕ່າງໆ. ພ້ອມດຽວກັນນັ້ນ, ພວກເຮົາກໍຍັງໄດ້ຮັບຟັງການສະເໜີຈາກບັນດາປະເທດຄູ່ຮ່ວມພັດທະນາຕ່າງໆ ເປັນຕົ້ນແມ່ນສູນອາຊຽນຈີນ ແລະ ສູນອາຊຽນຍີ່ປຸ່ນ, ເພິ່ນກໍໄດ້ມານຳສະເໜີກ່ຽວກັບທິດທາງແຜນການໃນຕໍ່ໜ້າທີ່ວ່າພວກເຮົາຈະຮ່ວມມືກັນ. ອັນນັ້ນແມ່ນຖືວ່າພວກເຮົາໄດ້ເຮັດວຽກຮ່ວມກັນໃນກອງປະຊຸມ ຖືວ່າເອີ້ນວ່າກອງປະຊຸມຄະນະກຳມະການທ່ອງທ່ຽວໃນມື້ທຳອິດ. ພ້ອມນີ້ກອງປະຊຸມໄດ້ຮັບຟັງການລາຍງານຂອງທະນາຄານພັດທະນາອາຊີ ຫຼື ADB ໂດຍຢືນຢັນວ່າແຕ່ລະປະເທດສະມາຊິກ GMS ຈະໄດ້ຮ່ວມມືກັນ ແລະ ສະໜັບສະໜູນຈາກທະນາຄານພັດທະນາອາຊີໃນການຈັດຕັ້ງປະຕິບັດໂຄງການຕ່າງໆໃນຕໍ່ໜ້າ. ພ້ອມນີ້ຍັງໄດ້ມີການປຶກສາຫາລືກ່ຽວກັບກິດຈະກຳ ແລະ ໜ້າວຽກທີ່ເປັນບຸລິມະສິດຂອງແຕ່ລະປະເທດ ທີ່ຈະຮ່ວມມືກັນໃນການພັດທະນາໃນຕໍ່ໜ້າ. ພ້ອມນັ້ນຍັງໄດ້ຮັບຟັງການສະເໜີຈາກບັນດາປະເທດຄູ່ຮ່ວມພັດທະນາຕ່າງໆ ເປັນຕົ້ນ ສູນອາຊຽນ-ຈີນ ແລະ ສູນອາຊຽນ-ຍີ່ປຸ່ນ, ໂດຍໄດ້ມີການນຳສະເໜີກ່ຽວກັບທິດທາງແຜນການຕໍ່ໜ້າທີ່ຈະຮ່ວມມືກັນ. ເນື່ອງໃນມີການກໍ່ສ້າງ ແລະ ຂະຫຍາຍໜ້າທາງ ລວມທັງຮ່ອງລະບາຍນ້ຳຢູ່ທີ່ຖະໜົນເສດຖາທິລາດ ເພື່ອພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ, ການສັນຈອນໄປມາມີຄວາມສະດວກສະບາຍ, ຕິດພັນກັບໂຄງການພັດທະນາດັ່ງກ່າວ, ທາງໂຄງການຈຶ່ງໄດ້ມີການສຶກສາສຳຫຼວດຕໍ່ຜົນກະທົບຂອງຕົ້ນໄມ້ທີ່ຢູ່ລຽບຕາມເສັ້ນທາງຖະໜົນເສດຖາທິລາດໄປພ້ອມໆກັນ, ເຊິ່ງລ້ວນແຕ່ເປັນຕົ້ນໄມ້ທີ່ສູງໃຫຍ່ ມີອາຍຸແມ່ນ 100 ປີ. ດັ່ງນັ້ນຈຶ່ງໄດ້ມີການຕັດຮອນງ່າໄມ້, ຟື້ນຟູຮາກຕົ້ນໄມ້ ເພື່ອບຳລຸງຮັກສາຕົ້ນໄມ້ໃຫ້ມີຄວາມສວຍງາມ ແລະ ຍືນຍົງ. ທ່ານ ດວງຕາ ບົວລະວົງ ຮອງພາກວິຊາເສດຖະສາດເຕັກໂນໂລຊີປຸງແຕ່ງໄມ້ ຊ່ຽວຊານອຸດສາຫະກຳປຸງແຕ່ງໄມ້ ແລະ ພັດທະນາຜະລິດຕະພັນ ໄດ້ຊີ້ແຈງຕໍ່ຂໍ້ຂ້ອງໃຈຂອງສັງຄົມ ໃນການຕັດຕົ້ນໄມ້ຢູ່ຖະໜົນເສດຖາທິລາດ ນະຄອນຫຼວງວຽງຈັນ ຕໍ່ສື່ມວນຊົນໃນວັນທີ 24 ມິຖຸນານີ້ວ່າ ເນື່ອງຈາກມີການກໍ່ສ້າງ ແລະ ຂະຫຍາຍໜ້າທາງ ລວມທັງຮ່ອງລະບາຍນ້ຳຢູ່ຖະໜົນເສດຖາທິລາດ, ພ້ອມທັງເປັນການຕັດຮອນກິ່ງງ່າໄມ້ໃຫ້ແຕກພຸ່ມໃໝ່ໃນລະດູຝົນ, ທັງເປັນການປົກປັກຮັກສາຕົ້ນໄມ້ທີ່ມີອາຍຸ 100 ປີ ໃຫ້ມີຄວາມຍືນຍົງ, ຄຽງຄູ່ກັບການປ້ອງກັນຄວາມປອດໄພ ແລະ ອຸບັດຕິເຫດທີ່ອາດຈະເກີດຂຶ້ນຂອງປະຊາຊົນ, ຈຶ່ງຈຳເປັນຕ້ອງໄດ້ມີການຕັດຮອນກິ່ງງ່າໄມ້ອອກ. ທີ່ຈິງຢາກໃຫ້ເຮົາເຂົ້າໃຈເລື່ອງຟີຊິໂກຂອງຕົ້ນໄມ້ໜ້ອຍໜຶ່ງກ່ອນເນາະ, ທາງດ້ານກາຍະພາບຂອງຕົ້ນໄມ້ນີ້ ອັນທີ່ເຮົາບໍ່ເຫັນໃບນີ້ ຍ້ອນເນື່ອງຈາກວ່າຈຸດທີ່ເຮົາຕັດຫັ້ນ ເນື່ອງຈາກວ່າໄມ້ຫຳງົວເນາະ ຫຼືວ່າມະຮອກການີ, ກຸ່ມຂອງມະຮອກການີນີ້ ໃບມັນຈະຢູ່ປາຍກິ່ງເນາະ, ປາຍກິ່ງເປັນໄມ້ທີ່ແຕກກິ່ງກ້ານໄດ້ງ່າຍເນາະ, ອັນນີ້ນະ. ສະນັ້ນການຕັດມັນຕ້ອງໄດ້ຕັດອອກຈຸດທີ່ມັນປອດໄພທີ່ສຸດ, ກໍຄືເວົ້າງ່າຍໆ ຄືຕົ້ນໄມ້ເຮົາຈະສູງກ່ອນອາຄານ ແລະ ຮາກມັນບໍ່ບາລານກັບເຮືອນຍອດແລ້ວ, ສະນັ້ນເຮົາຕ້ອງໄດ້ຕັດອອກ. ຄັນຕັດອອກຫັ້ນເນາະ ມັນກະບາງຕົ້ນກະຊິເຫັນໃບ ບາງຕົ້ນກະຊິບໍ່ເຫັນໃບເນາະ. ອັນນີ້ ແຕ່ການທີ່ບໍ່ເຫັນໃບ ຫຼື ເຫັນໃບຫັ້ນ ມັນກະເປັນປະເດັນທີ່ວ່າຫຼາຍສັງຄົມກໍມີຄວາມກັງວົນ ຢ້ານມັນຕາຍເນາະ. ແຕ່ຈິງໄມ້ອັນນີ້ເນາະ ທີ່ເຮົາທົດລອງກັນມານີ້ ກໍຫຼາຍເຂດເນາະ ຢູ່ໂຊກປະຫຼວງ ຢູ່ການລົ້ມ ຢູ່ມະໂຫສົດ ກະຢູ່ຄຳມ່ວນເນາະ ທີ່ເຮົາເຫັນມາເນາະ ແລ້ວກະຢູ່ທາງເລກທີ 13 ໃຕ້ຫັ້ນ ມັນຍັງບໍ່ໄດ້ຕາຍຈັກຕົ້ນເນາະ ທີ່ວ່າຕັດອອກໄປໃບທັງໝົດຫັ້ນເນາະ. ໄມ້ອັນນີ້ມັນສາມາດແຕກເນາະ ແຕ່ການຕັດຂອງແຕ່ເຮົາຫັ້ນແມ່ນຕັດໃຫ້ມັນຢູ່ໃນໄລຍະທີ່ບໍ່ກະທົບກັບແຮງລົມຫຼາຍທີ່ສຸດເນາະ. ອັນນັ້ນແມ່ນເປົ້າໝາຍຂອງເຮົາ ໃຫ້ທຸກຄົນເດີນທາງນີ້ມັນປອດໄພເນາະ. ເລື່ອງໃບມັນຈະສວຍງາມຫັ້ນ ທາງໂຄງການເນາະ ກັບຜູ້ຮັບເໝົາຫັ້ນ ໄດ້ຕົກລົງກັນວ່າຈະໄດ້ຟື້ນຟູຮາກຢູ່ໃນກາງເດືອນ 7 ນີ້ເນາະ ເປັນການເລັ່ງດ່ວນ. ໂດຍສະເພາະແມ່ນຈຸດເຮົາຢືນນີ້ກໍຄືກັນເນາະ ມັນມີຂີ້ຊາຍອັດແໜ້ນ ອັນນີ້ຕົ້ນໄມ້ກໍຕາຍເນາະ. ສະນັ້ນເຮົາຕ້ອງເອົາອອກ ຕ້ອງປ່ຽນຝຸ່ນ ປ່ຽນ ເພາະໄມ້ເຮົານີ້ມັນຕ້ອງການຝຸ່ນ ເພາະວ່າມັນເກີດເກືອບ 100 ປີແລ້ວເນາະ. ຕໍ່ກັບບັນຫາການຕັດຕົ້ນໄມ້ທີ່ສັງຄົມໃຫ້ຄວາມກັງວົນຢ້ານຕົ້ນໄມ້ຕາຍ, ຜ່ານການທົດລອງມາຫຼາຍເຂດ ຢູ່ໂຊກປະຫຼວງ, ໂຮງໝໍມະໂຫສົດ, ຢູ່ແຂວງຄຳມ່ວນ ແລະ ທາງເລກທີ 13 ໃຕ້, ພາຍຫຼັງມີການຕັດຮອນກິ່ງງ່າ ແມ່ນຈະມີການແຕກປົ່ງໃໝ່, ຕົ້ນໄມ້ຈະບໍ່ຕາຍ. ການຕັດເພື່ອບໍ່ໃຫ້ກະທົບກັບລົມແຮງຫຼາຍທີ່ສຸດ, ເພື່ອໃຫ້ສັງຄົມສັນຈອນໄປມາດ້ວຍຄວາມປອດໄພ. ເຊິ່ງທາງໂຄງການ ແລະ ຜູ້ຮັບເໝົາຈະໄດ້ມີການຟື້ນຟູຮາກຕົ້ນໄມ້ໃນກາງເດືອນກໍລະກົດນີ້ ເປັນການເລັ່ງດ່ວນ, ເນື່ອງຈາກມີຊາຍມາຖົມເຮັດໃຫ້ຕົ້ນໄມ້ຕາຍ, ບໍ່ສາມາດຂະຫຍາຍຕົວໄດ້. ສະນັ້ນ, ຕ້ອງໄດ້ມີການໃສ່ຝຸ່ນໃຫ້ອາຫານພຽງພໍ, ເພາະຕົ້ນໄມ້ດັ່ງກ່າວມີອາຍຸ 100 ປີ, ມີຄຸນຄ່າທາງປະຫວັດສາດ. ພ້ອມນັ້ນຈະນຳໃຊ້ເຕັກນິກຫັນຕົ້ນໄມ້ປີລະ 5 ອົງສາ ເພື່ອເຮັດໃຫ້ຕົ້ນໄມ້ກັບຄືນມາຊື່ບໍ່ໃຫ້ເນີ້ງ. ການຕັດລິກິ່ງງ່າເພື່ອຮັກສາສຸຂະພາບຂອງຕົ້ນໄມ້ ປັດຈຸບັນແມ່ນເຮັດໃຫ້ມີຄວາມປອດໄພກ່ອນ, ແລ້ວຈຶ່ງກັບຄືນສູ່ການຟື້ນຟູຮາກຂອງຕົ້ນໄມ້ ເພື່ອໃຫ້ມີຄວາມຍືນຍົງ. ເຊິ່ງໃນກາງເດືອນກໍລະກົດຫາເດືອນສິງຫາ ຄາດວ່າຈະໃຫ້ສຳເລັດ 100 ສ່ວນຮ້ອຍ. ສຳລັບຕົ້ນໄມ້ທີ່ເນີ້ງນັ້ນ ມີແຜນຢູ່ໃນໄລຍະເດືອນຕຸລາ, ຫຼັງຈາກທີ່ໃບປົ່ງສົມບູນ, ຕົ້ນແຂງແຮງ, ຮາກຕິດກັບຕົ້ນໄມ້ແລ້ວ ກໍຈະຄ່ອຍໆຫັນໃຫ້ຕົ້ນໄມ້ຕັ້ງຊື່ ເພື່ອໃຫ້ມີຄວາມສວຍງາມ ຖືກກັບເຕັກນິກ. ບາງຕົ້ນກໍຈະໄດ້ບລັອກຮາກຕົ້ນໄມ້ ບໍ່ໃຫ້ເຂົ້າໂຄງສ້າງຂອງຮ່ອງລະບາຍນ້ຳ ເພື່ອບໍ່ໃຫ້ເປ່ເພ. ແລະ ຂ້າພະເຈົ້າຮັບປະກັນວ່າໄມ້ນີ້ມັນຈະບໍ່ມີຜົນກະທົບຫຍັງເນາະ ຕໍ່ການຕາຍຫັ້ນ ເນື່ອງຈາກວ່າຖ້າເຮົາບຳລຸງຝຸ່ນ ໃຫ້ອາຫານມັນພຽງພໍເນາະ ໃຫ້ NPK ມັນພຽງພໍ ແລ້ວກໍໃຫ້ບັນດາກຸ່ມແມກນີຊຽມ ທາດເຫຼັກຕ່າງໆນີ້ ມັນຈະສາມາດກັບຄືນມາໄດ້ສວຍງາມເນາະ ແລ້ວມັນແຕກຊົງໃໝ່ຫັ້ນທີ່ເຮົາທົດລອງເນາະ ຢູ່ໃນນະຄອນຫຼວງວຽງຈັນນີ້ ເຮົາເຫັນວ່າມັນແຕກ ມັນຈະງາມເນາະ ໃບມັນຈະຢູ່ຕ່ຳ ການໃຫ້ອາຫານມັນຈະສົມບູນກວ່າ. ສະນັ້ນການຕັດລິກິ່ງງ່າມັນນີ້ ມັນກໍເປັນຮັກສາສຸຂະພາບ. ເຮົາສັງເກດວ່າໄມ້ເຮົາອາຍຸແກ່ໆສ່ຳນີ້ ເຫັນບໍ່ ເຮົາຈະເຫັນບັນດາໂກນເນາະ ໂດກ ຍ້ອນວ່າຜ່ານມາປະຊາຊົນຕັດບາງງ່າບາງກິ່ງຫັ້ນ ມັນບໍ່ຖືກຕ້ອງຕາມເຕັກນິກ ຕັດຍາວເກີນໄປເນາະ ເຮັດໃຫ້ອ້ຳແສງ ແລ້ວກໍກາຍໂດກເຂົ້າໄປເບື້ອງໃນຫັ້ນ. ສະນັ້ນສິ່ງທີ່ສຳຄັນທີ່ສຸດໃນປັດຈຸບັນນີ້ກໍຄືວ່າ ເຮົາເຮັດໃຫ້ມັນປອດໄພກ່ອນ ແລ້ວເຮົາຈຶ່ງຄ່ອຍມາຟື້ນຟູຮາກມັນເນາະ ແລ້ວເຮົາກໍຄ້ຳໃຫ້ມັນຖືກເຕັກນິກ ໃຫ້ທຸກຄົນປອດໄພຫັ້ນ ອັນນັ້ນເປັນສິ່ງສຳຄັນເນາະ. ສຳລັບຕົ້ນໄມ້ຢູ່ຖະໜົນເສດຖາທິລາດ ມີທັງໝົດ 59 ຕົ້ນ, ຕົ້ນໄມ້ສ່ຽງທີ່ຈະລົ້ມມີ 12 ຕົ້ນ. ໃນເສັ້ນໂຮງໝໍມະໂຫສົດຕ້ອງໄດ້ຕັດອອກໜຶ່ງຕົ້ນ ເພາະວ່າໂດກແລ້ວ, ມີສອງຕົ້ນສ້ອມກິ່ງງ່າໂດກອອກ. ມາຮອດປັດຈຸບັນ, ການຕັດຕົ້ນໄມ້ດັ່ງກ່າວສຳເລັດ 80 ສ່ວນຮ້ອຍ ແລະ ຕັດກິ່ງງ່າສຳເລັດແລ້ວ 51 ຕົ້ນ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ ແລະ ຢ່າງຕໍ່ໄປກັບມາຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.